ຂົ້າຂອງໄປ ມັນຄືຮົ່ວຫວາ ປ້ອນນັ້ນມັນເປັນຫຍັງ ມັນຄືຮົ່ວຫວາ? ນ້ຳອ່າງຫຍັງຕິ? ເອີ ນ້ຳຄ້າງ ອັນຖ້າອັນນີ້ນີ້ ນ້ຳຄ້າງມັນຮົ່ວເດ້ເນາະ. ແມ່ນໆ ມັນຕ້ອງເອົາສັ້ນໆໄວ້ເນາະ. ແມ່ນ. ເອີ ມັນຕ້ອງພໍ່ໜຸ່ມຄົນນີ້ຫວາ. ໂອ້ ໂອ້ ເປື່ອຍໄປນຳໄມ້ກໍໄດ້ ໄມ້ຕອກຂອກຕາກໍໄດ້ ຄູ່ກັບຄາບລົງພີ່ນ້ອງເອີຍ. ມື້ນັ້ນ ມື້ອ້າຍມາຫາເຈົ້າມື້ນັ້ນນະ ມີງູເດ້ ເຮືອນເຈົ້ານະ ດຽວອ້າຍຊິເອົາຄລິບໃຫ້ເບິ່ງ. ຕາຢ້ານ ຊິເຈົ້ານອນອັນຕະລາຍເດ້ນີ້ ມັນມີງູ. ໄດ້ບໍ່ເວີໂຕ? ຫຍັບເຈນັ້ນຂຶ້ນໄປແດ່ ພໍດີເນາະ. ໂອເຄ ໄດ້ສອງຂ້າງແລ້ວ. ແມ່ເຈົ້າມາແລ້ວບໍ່? ບ້ານນາເປາະ ບ້ານຫ້ວຍສຳເອາະ. ເອີ ຫ້ວຍສຳເອາະ. ຍັງບໍ່ມາແຕ່? ບໍ່ມາ. ເອີ. ໄປກຽມແນວມາຫວາ ບໍ່ມາ. ຜ້າໂຕນີ້ນີ້ໃຫຍ່ກວ່າໂຕນັ້ນ ເພາະວ່າໂຕນີ້ມັນ 7 ຄູນ 7 ໂຕນັ້ນມັນ 6 ຄູນ 6. ເອີ. ໂຕນີ້ກວ້າງກວ່າ. ເອີ ໂຕນີ້ກວ້າງ. ຍູ້ຂຶ້ນໄປບໍ່ເວີໂຕ? ອັນນີ້ນີ້ ອັນນີ້ນີ້ຂ້ອຍເອົາມາໃຫ້ເຈົ້າໃຊ້ນີ້ ບໍ່ແມ່ນວ່າມາໃຫ້ໃຊ້ເລີຍໃດ໋. ເອີ. ເອົາໄວ້ກັນຝົນ. ເອີ. ມື້ອື່ນມື້ຮືຝົນຕົກ. ເອີ. ມື້ແລງນີ້ກໍຕົກນີ້ຝົນນີ້. ເອີ. ພາຍຸຊິເຂົ້າ ພາຍຸຊິເຂົ້າ ຂ້ອຍກໍເລີຍຊື້ຜ້ານີ້ມາກັ້ງໄວ້ກ່ອນ. ເອີ. ສ່ຳຊາໄດ້ເຮືອນຫຼັງໃໝ່ເນາະ. ເອີ. ສ່ຳ ເອີ ໄດ້ແລ້ວ ເຮົາກໍເອົາອອກແລ້ວ ກໍບໍ່ໃຊ້ແລ້ວ. ເອີ ໃຊ້ແລ້ວ. ອັນນີ້ນີ້ດິນຕອນນີ້ນີ້ດິນໃຜນີ້? ດິນບ່ອນນີ້ນີ້ບໍ່ມີເຈົ້າຂອງບໍ່ ຫຼືແນວໃດ? ດິນບ່ອນເຈົ້າຢູ່ນີ້ ດິນນີ້ນີ້ ດິນໃຜ? ບໍ່ ຖາມລາວ ດິນທີ່ລາວຢູ່ນີ້ບໍ່ມີ ດິນໃຜ? ດິນລາວບໍ່ ຫຼືວ່າດິນຄົນອື່ນ? ບໍ່ມີ. ບໍ່ມີໃຜເປັນເຈົ້າຂອງ. ເອີ. ບັດຢູ່ລາວ ບໍ່ມີໃຜຢູ່ລາວມາ. ຂ້ອຍຢ້ານວ່າເຮັດເຮືອນໄປແລ້ວລະ ຢ້ານວ່າເຂົາມາເອົາດິນເອົາເຮືອນເຈົ້າຫັ້ນນະ. ບໍ່ໄດ້ ບໍ່ມີໃຜມາເຮັດເດີ. ອັນນີ້ເປັນດິນເຮົາລະ. ເປັນດິນເຈົ້າເນາະ. ເອີ ເປັນດິນເຮົາລະ. ບໍ່ມີບັນຫາເນາະ. ເອີ ບໍ່ມີບັນຫາ. ຖ້າຂ້ອຍເຮັດເຮືອນໃຫ້ແລ້ວແລ້ວນີ້ ເຈົ້າຊິບໍ່ຂາຍເຮືອນບໍ່? ເອີ ບໍ່ຂາຍແຫຼະ. ຮະ? ບໍ່ຂາຍແຫຼະ. ເຮັດເຮືອນດີແລ້ວ ເຮົາກໍດີໃຈວ່ານ້ອງມາເຮັດເຮືອນດີເນາະ ຢູ່ລາວ. ກໍດຽວວ່າເຮັດເຮືອນໃຫ້ແລ້ວແລ້ວລະ ຂາຍໃຫ້ຄົນອື່ນໄປຢູ່ປ່າຢູ່ດົງບໍ່ໄດ້ເດ້. ເອີ. ເອີ. ບໍ່ຂາຍແລ້ວ. ອັນນີ້ ຫຼັງຈາກທີ່ເຮັດເຮືອນແລ້ວ ແລ້ວຂ້ອຍຊິເຮັດໜັງສືກັບນາຍບ້ານລົງບົດບັນທຶກຄັກແດ່. ເອີ. ບໍ່ໃຫ້ເຈົ້າຂາຍ. ເອີ. ບໍ່ໃຫ້ຜົວເຈົ້າເອົາໄປຂາຍ. ເປັນຫຍັງເ ລະເຮືອນຊານນີ້ລະຂຶ້ນເປັນຊື່ລູກ. ເອີ. ບໍ່ໃຫ້ເປັນຊື່ຊິເຈົ້າ. ເອີ. ໃຫ້ເປັນຊື່ລູກຊາຍເຈົ້າ ລູກຊາຍນ້ອຍນີ້ ຫຼືຜູ້ໃດກໍໄດ້. ແລ້ວກໍເຮັດບົດບັນທຶກສັນຍາກັນຄັກແນ່ ບໍ່ໃຫ້ຄ້ຳໃຫ້ຂາຍ ເອົາໄວ້ໃຫ້ລູກເດີ. ອີ່ຕົນລູກເຈົ້ານີ້ນະ ລູກເຈົ້າຍັງນ້ອຍນີ້ນະ. ຢູ່ແຖວນີ້ນີ້ມີກໍໄມ້ໄຜ່ຢູ່ບໍ່? ໄມ້ບົງໄມ້ຫຍັງມີຢູ່ບໍ່ໃກ້ໆນີ້? ໄປຕັດ ນີ້ຕັດມາໃສ່ອັນນີ້ນີ້ນະ ຕັດໄມ້ແບບບົນໂຕນີ້ເນາະ ບົນໂຕເອົາເຊືອກມັດເນາະ. ເອີ ແລ້ວກໍສຽບຫຼັກໄວ້ເນາະ. ເອີ ຢູ່ໃກ້ ໄປ ມື້ເຮົາຊິໄປຕັດ ຕັດມື້ນີ້ ມື້ນີ້ ເອົາຕອນນີ້ເລີຍນີ້ນະ ນະ. ເອີ ມັນຈັກໜ້ອຍມັນຊິ ພາຍຸຊິມາມື້ແລງນີ້ ພາຍຸມາມັນກໍປິວແລ້ວແຫຼະນີ້. ເອີ ມີເຊືອກບໍ່? ມີເຊືອກບໍ່? ເອົາເຊືອກກໍໄດ້. ຂະນະນີ້ນັ້ນ ເຮົາກໍປູກໄວ້ແລ້ວເດີພີ່ນ້ອງເອີຍ. ຖ້າອັນອ້າຍເຫີນມາຊື້ເຊືອກມາມັດຈ້ອງໃສ່ຫູນີ້ກໍໄດ້ລະພີ່ນ້ອງເອີຍ. ຢູ່ຊຳຊາໄປກ່ອນ. ມື້ນີ້ກໍມາຫາຊ່າງກ່ອນພີ່ນ້ອງເອີຍ, ມາເບິ່ງຊ່າງ ແລ້ວກໍຫາເບິ່ງໄມ້ຢູ່ທາງນີ້ກ່ອນ ເບິ່ງວ່າຈະລາຄາຈະແພງຫຼືວ່າແນວໃດເນາະພີ່ນ້ອງເນາະ. ຖ້າວ່າແພງເກີນໄປ ເຮົາກໍຈະໄປຊື້ຢູ່ເມືອງເລີຍມາເລີຍ. ແລ້ວຕາມແຜນອ້າຍເພິ່ນວ່າຊິເຮັດຫຍັບຂຶ້ນມາອີກພີ່ນ້ອງເອີຍ, ຫຍັບຂຶ້ນມາເທິງພີ້. ໂຕກໍມານຳອ້າຍເພິ່ນມາແບບນີ້ນີ້ແຫຼະ ພີ່ນ້ອງເອີຍ. ບ່າວໂຕກໍບໍ່ໄດ້ມີຫຍັງມາຊ່ອຍເຂົາເຈົ້າແຫຼະ ມານຳອ້າຍເພິ່ນຊື່ໆ ອັນໃດພໍຊ່ອຍໄດ້ກໍຊ່ອຍດຳເລັກດຳນ້ອຍເຂົາເຈົ້າຊື່ໆ ພີ່ນ້ອງເອີຍ. ບໍ່ມີເງິນມີທອງຫຍັງມາຊ່ອຍເຂົາເຈົ້າດອກ ມີແຕ່ມາຊ່ອຍດຳເລັກດຳນ້ອຍ ບ່ອນໃດທີ່ເຮົາຊ່ອຍໄດ້ກໍຊ່ອຍນັ້ນໄປນະ ພີ່ນ້ອງນະ ມານຳອ້າຍເພິ່ນຊື່ໆ. ແຕ່ຮອດມື້ເຮັດເຮືອນ ບ່າວໂຕກໍໜ້າຈະມານີ້ແຫຼະ ພີ່ນ້ອງເອີຍ ມານຳອ້າຍເພິ່ນ. ຝົນກໍຟ້າມືດແຮງ ໜ້າຈະຊິຕົກແລ້ວເດ້ ພີ່ນ້ອງເອີຍ ໝໍ້ຊິຕົກແລ້ວ. ມີສອງແຜນ ພີ່ນ້ອງເອີຍ ແຜນໜຶ່ງກໍຄືເຮົາຂຸດດິນຢູ່ບ່ອນນີ້ລົງໄປໃຫ້ມັນສູງກວ່າເກົ່າ ແລ້ວກໍແຜນທີສອງຄືເຮົາຈະເຮັດເປັນເຮືອນຍົກພື້ນເນາະ ພີ່ນ້ອງນະ. ເຮືອນຍົກພື້ນຢູ່ບໍລິເວນນີ້ ຢູ່ນີ້ ຢູ່ນີ້ ພີ່ນ້ອງເອີຍ ຢູ່ນີ້ລົງໄປຫາກົກໝາກມີນີ້ ເຮົາຈະເຮັດຢູ່ເຂດນີ້ນີ້ເລີຍ ເຮັດເປັນເຮືອນຍົກພື້ນ. ແຕ່ວ່າໂຕບໍ່ແນ່ໃຈວ່າດິນຕອນນີ້ຍັງເປັນດິນຂອງເຂົາເຈົ້າຫຼືບໍ່ ພີ່ນ້ອງເອີຍ. ຄັນແມ່ນດິນຂອງເຂົາເຈົ້າແທ້ໆ ເຮົາກໍຈະເຮັດຢູ່ບ່ອນນີ້ ບ່ອນນີ້ນີ້ເລີຍ ຫຼັງນີ້ປະມານ 6 ຄູນ 6 ປະມານ 6 ຄູນ 6 ຫຼັງນີ້ນີ້ເຮົາເຮັດ 4 ຄູນ 6 4 ຄູນ 6 6 ເມັດກໍປະມານນີ້ ໜ້າຈະເຮັດເປັນເຮືອນຍົກພື້ນເອົາກໍໄດ້ເນາະ ພີ່ນ້ອງນະ. ດຽວເອົາໄວ້ຮອດມື້ແລ້ວເຮົາຊິມາເບິ່ງວ່າຈະໄດ້ເຮັດຈັ່ງໃດແທ້ ຍັງລົມກັບນາຍຊ່າງຢູ່. ມື້ນັ້ນແຜນຂອງເຮົາວ່າຊິບໍ່ເຮັດຂຶ້ນຈັ່ງຊີ້ນີ້ ເຮົາຈະຂຸດດິນຢູ່ລຸ່ມນີ້ໃສ່ໄມ້ຢູ່ປະມານ 20 ປາຍໂຕ ແຕ່ວ່າເຮົາເຮັດຂຶ້ນ ເຮົາເຮັດເປັນເຮືອນຍົກພື້ນນີ້ ບາງທີໜ້າຈະຕ້ອງໄດ້ໃສ່ທຶນຫຍັງຫຼາຍເດ້ ພີ່ນ້ອງເອີຍ ເພາະວ່າເຮົາເຮັດເປັນເຮືອນຍົກພື້ນນີ້ຕ້ອງໃສ່ທຶນຫຼາຍ ຫຼາຍກວ່າເກົ່າ. ເຮົາກໍບໍ່ໄດ້ເຮັດໃຫຍ່ເນາະ ພີ່ນ້ອງເນາະ ເຮັດນຳ ໄດ້ຍິນອ້າຍເພິ່ນວ່າເຮັດຕາມງົບ ງົບທີ່ເຮົາມີສ່ຳໃດ ເຮົາກໍຈະເຮັດສ່ຳນັ້ນ. ນີ້ກໍຈະເປັນຜູ້ບ່າວນ້ອງນັ້ນເອງ ຜູ້ບ່າວນ້ອງກໍມາແຕ່ນ້ຳພອນ ເພິ່ນເປັນຫຍັງ ຢູ່ໄຊຍະບູລີມານີ້ກໍຍັງ 50 ປາຍຫຼັກແລ້ວ ພີ່ນ້ອງເອີຍ. ຢູ່ນ້ຳພອນພຸ້ນຂຶ້ນມາ ນ້ຳພອນພຸ້ນຈະຢູ່ອັນເມືອງພຽງພຸ້ນເດ້ ພີ່ນ້ອງເອີຍ ຜ່ານເມືອງໄຊຍະມາ ປະມານຮອດ 100 ໂລເດ້ ພີ່ນ້ອງເອີຍ ໜ້າຈະຮອດ 100 ໂລຢູ່ ຮອດ 100 ໂລແຫຼະ ພີ່ນ້ອງເອີຍ ປະມານ 100 ໂລ ເພື່ອມາລົມຜູ້ສາວອີ່ພີເນາະ ພີ່ນ້ອງນະ. ນ້ອງເຂົາເຈົ້າກໍຖືວ່າບໍ່ໄດ້ມາມໍ່ໆເລີຍ ມາ 100 ກວ່າໂລ ກວ່າຊິມາຮອດ ທາງຍາກອີກ ພີ່ນ້ອງເອີຍ. ເອົາມີດໃຫ້ອ້າຍເດີ ນ້ອງໄນ ໄດ້ລະ ໄປ ມັດໄວ້ກ່ອນ ແລ້ວຈັ່ງມາອັນນັ້ນບາດດຽວ. ໄປ ໃສ່ ເອົາໝ່ອງໃດອີກ? ເອົາທຸກແຈທຸກມຸມເລີຍບໍ່? ພາຍຸມາແລ້ວເດ້ ເຊື່ອອ້າຍບໍ່? ອ້າຍເວົ້າພາຍຸຝົນຊິຕົກມື້ແລງນີ້ ຕົກມາແລ້ວເດ້ ມືດມາແລ້ວເດ້ ເພາະວ່າໃນໂທລະສັບອ້າຍມັນບອກວ່າຝົນຊິຕົກ ອ້າຍເວົ້າປັບເລີຍ ປັບໝາກສິບເລີຍ ປັບໝາກສິບເລີຍເນາະ ເພິ່ນໂຕເນາະ. ເປັນໃດ ຊິແຍ່ເຊືອກໄດ້ຢູ່ບໍ່ ເພິ່ນໂຕ? ເອົາລົງໄປກ່ອນເນາະ. ໂອ້ ສະຫຼາດເລີຍ. ໂອ້ ຕົ້ນນີ້ເນາະ ເຫັນເນາະ ບາດຝົນຕົກ ຝົນຫຼັ່ງນີ້ ນ້ຳຢາດສະໆເລີຍລະນີ້. ເບິ່ງນີ້ ເຮືອນມັນເປື່ອຍໝົດເລີຍເດ້ນີ້ ໃບຕອງຄໍກໍເປື່ອຍໝົດແລ້ວນີ້ ໄມ້ດັງ ໄມ້ດັງ ໄມ້ອັນກົກໄກ່ ໄມ້ອັນຂ້າງພາດ ໄມ້ຫຍັງກໍເປື່ອຍໝົດແລ້ວພີ່ນ້ອງ. ໄມ້ສີຍົວ ມີຫຼາຍໄມ້ ອ້າຍກໍບໍ່ຮູ້ວ່າໄມ້ອັນໃດເປັນໄມ້ອັນໃດ ແຕ່ລະບ່ອນກໍເອີ້ນບໍ່ຄືກັນ. ແມ່ນ ເປັນພາສາທ້ອງຖິ່ນນະ. ບ້ານອ້າຍກໍເອີ້ນອີກແບບໜຶ່ງ ໄມ້ຄືໄມ້ແປມີໝົດດອກ. ບ້ານເມືອງມີຄືມີແປ ກໍເອົາມາຈາກອັນນີ້ນີ້ແຫຼະ ກໍຄືເຮືອນຊານມີຄືມີແປນີ້ແຫຼະ. ມື້ກີ້ນີ້ອ້າຍເຫັນອັນນ້ອງໃໝ່ຢູ່ຕະຫຼາດນັ້ນເດ້ ເພິ່ນໂຕ ສາວໃໝ່ຂາຍເຄື່ອງຢູ່. ອ້າຍມາຫຍັງວ່າຊັ້ນ ອ້າຍລະບອກວ່າອ້າຍມາອັນຊ່ວຍເຫຼືອນ້ອງອັນໃນນີ້ ອ້າຍວ່າ. ປໍ ມື້ກີ້ນີ້ຍັງແດດເປ່ງໆຢູ່ພີ່ນ້ອງເອີຍ ມືດຕື້ໆມາລະບາດນີ້ ຝົນຊິຫ້ຳລະ. ເຮົາເຮັດໄວໆ ແລ້ວເຮົາໄປລີ້ຢູ່ເຮືອນຫຼັງນັ້ນພຸ້ນໂຕ. ຮືອນບ່ອນທີ່ເຮົາຊິຄຸຍກັບອັນເລື່ອງເຮັດເຮືອນນີ້ນະ ນາຍຊ່າງຫັ້ນນະ. ຕັດເລີຍ. ດີແຕ່ເພິ່ນໂຕມານຳເນາະ ຄັນບ່າວເພີນມາຄົນດຽວນີ້ ເພິ່ນເຮັດບໍ່ໄດ້ນີ້ ຕ້ອງໄດ້ອັນ ປ່ອຍໃຫ້ເຂົາເຈົ້າເຮັດເອງ ລະວັງມັນກິ້ງລົງໜອງເດ້. ຊ່ອຍເອົາບຸນມັນໂຕຍ ເນາະ ຊ່ອຍເອົາບຸນເນາະ. ຊ່ອຍເອົາບຸນ. ຢ່າງໜ້ອຍເຮົາ ຄືກັບບ່າວໂຕ້ຍນະ ບໍ່ມີຫຍັງຊ່ອຍ ກະມີແຕ່ຊ່ອຍເຫື່ອຊ່ອຍແຮງແບບນີ້ນີ້ແຫຼະ. ຊ່ອຍເຫື່ອຊ່ອຍແຮງເອົາ ເຮົາກະມີແຕ່ເຫື່ອແຕ່ແຮງນີ້ແຫຼະ ເຮົາກະໄດ້. ເຮັດເອົາບຸນພີ່ນ້ອງ ອີ່ຕົນເດັກນ້ອຍ. ບ່າວເພີນຍັງຊິເຮັດຄັກໆຢູ່ເດ້ນີ້ ເຮັດ ເພາະວ່າເຮົາຮູ້ແລ້ວພໍ່ແມ່ເຂົາເຈົ້າເປັນແບບໃດ ແລ້ວເຮົາກະຊິເຮັດເພື່ອເດັກນ້ອຍ ແລ້ວເຮົາກະຊິໃຫ້ການຈັດຕັ້ງບ້ານມາລົງບົດບັນທຶກຄັກແດ່ນະພີ່ນ້ອງເດ້. ເຮັດຈັບດີເດ້. ແລ້ວລະປະ? ດຶງໄປໄດ້ ດຶງຊ່ອຍອ້າຍແດ່. ລາວຊື່ຫຍັງນ້ອງຄົນນັ້ນ? ເຈົ້າຊື່ຫຍັງ? ອ້າຍຍັງບໍ່ຮູ້ຈັກຊື່ເຈົ້າເລີຍ. ຊົງລີ. ຊົງລີ. ຄັນເອີ້ນຊື່ຫຼິ້ນ ເອີ້ນແບບໃດ? ເອີ້ນວ່າຊົງລີຄືກັນ. ເອີ້ນຊົງລີຄືກັນ. ເອີ້ນລີກະໄດ້ເນາະ. ແມ່ນ. ເອີ້ນລີເອົາ. ອ້າຍຊື່ເພີນເດີ. ອ້າຍຊື່ເພີນ. ເພີນ. ເພີນ ສະເຫຼີນພໍ່ເພີນ. ອ້າຍລີ ອັນນ້ອງລີ ດຶງຊ່ອຍອັນອ້າຍອັນຜູ້ນັ້ນນະ ຊື່ເພິ່ນໂຕຄົນນັ້ນ ດຶງຊ່ອຍກັນ ເຮັດຊ່ອຍກັນເດີ. ອັນເຮັດໃຫ້ຊິເຈົ້ານີ້ແຫຼະ. ເອົາແບບນັ້ນບໍ່ເພິ່ນໂຕ? ແລ້ວລະມັດໃສ່ໃສ? ມັດຕິດກັບຕົວໃດ? ຄັນກະວ່າຝົນຕົກແຮງ ນ້ຳມັນຊິຖ້ວມຂຶ້ນມາພີ້ແລ້ວລະ ຄັນຢ້ານຜ້າບັດມັນປືດມັນປິວລະ ເອົາມີດຕັດໂລດເດີ. ຕັດເຊືອກໂລດລະ ດຶງເອົາແຕ່ຜ້າບັດ. ເຈົ້າດຶງສ່ວນນີ້ເດີ ດຶງສ່ວນນີ້ໄວ້ ດຽວໃຫ້ອ້າຍອັນເວີນໂຕໄປເຮັດທາງຝັ່ງນັ້ນ. ເອົາມາໜ້ອຍໜຶ່ງບໍ່ເວີນໂຕ? ໂອເຄ ບັດນີ້ລົງໄປດຶງແຈນະ. ເຈົ້າລົງໄປດຶງແຈນັ້ນ. ອັນນີ້ປະ ອັນນີ້ ໂຕນີ້ປະ. ນີ້ມັນຕ້ອງແບບນີ້ພີ່ນ້ອງເອີຍ ມັນຈັ່ງຊິໄຄແດ່. ບັດນີ້ຝົນລົງມາກະໜ້າຈະບັນເທົາໄດ້ຢູ່ ແຕ່ວ່າຂ້າງນີ້ແຫຼະ ຄັນຝົນລົມມາແຮງໆນີ້ ຝົນພະນີ້ ຮຽບຮ້ອຍເດ້ນີ້. ມັດຈັບດີເດີ. ໂອ້ ສ່ວນຫຼາຍນ້ອງໄນທີ່ອ້າຍເອົາໃຫ້ລາວໄປຊື້ເຂົ້າເນາະ. ເຈົ້າກະຮູ້ຢູ່ເນາະ ເຈົ້າກະເນາະ. ພໍຮູ້ຢູ່ ພໍຮູ້ຢູ່ວ່າອັນຄອບຄົວເຂົາເຈົ້າເປັນແບບໃດເນາະ. ດີແລ້ວ ມັດໃຫ້ມັນແກ້ງ່າຍເດ້ ມັດແບບທີ່ມັນແກ້ງ່າຍ. ເຈົ້າມັດແບບນັ້ນລະແກ້ບໍ່ໄດ້ແຫຼະ. ກະຢ່າມັນ ຄັນມັນອັນນັ້ນກະປາດເອົາເລີຍ. ອ້າຍວ່າເອົາເຊືອກມັດຈຸດນີ້ອີກນີ້ ຢູ່ກາງນີ້ເນາະ ມັດດີໆ ເພາະວ່າພາຍຸມາແລ້ວເດ້. ໄປເອົາເຊືອກນຳອັນນັ້ນມາຕັດມາອີກ ຕັດເຊືອກມາມັດອີກນີ້. ມັດຫຼາຍໆອັນໜ່ວງໄວ້ ຖ່ວງໄວ້. ໃຄແນ່ແຕ່ເພິ່ນໂຕມານຳມື້ນີ້ ເປັນບ່າວເພີນນີ້ບໍ່ໄດ້ເຮັດແລ້ວ ບ່າວເພີນໜ້າຈະເຮັດບໍ່ໄດ້ ໜ້າຈະໄດ້ໃຫ້ອັນໄທບ້ານເພິ່ນມາເຮັດ. ຄັນເຮັດໄດ້ກະຊິເຮັດດົນແຫຼະບ່າວເພີນ. ໂອ້ ມັນກະໄຄລະແບບນີ້ເນາະ ເພິ່ນໂຕເນາະ. ນີ້ມັນຕ້ອງແບບນີ້ນີ້. ຝົນກະພໍດີມາ ຝົນກະພໍດີມາ. ອັນນີ້ກະພໍດີເຮັດແລ້ວ. ອັນນີ້ເດບໍ່ມັດບໍ່ເພິ່ນໂຕ ບໍ່ມີຫູເຕ. ໂອ້ ລຸ້ນນີ້ບໍ່ມີເນາະ. ລຸ້ນນີ້ມັນໜາກວ່າເບິ່ງ. ໂອ້ ມາແລ້ວເດ້ເພິ່ນໂຕເອີຍ. ໄປ ໄປ ອ້າຍໄປກ່ອນເດີ ອ້າຍກັບກ່ອນເດີ. ເຊືອກຟາງເອົາໄວ້ ເກັບໄວ້ເລີຍ. ໄປ ອ້າຍໄປກ່ອນ. ຫຼົບຝົນຢູ່ນີ້ບໍ່? ໄປເອົາເຄື່ອງເຮົາແມ ເອົາເສື້ອຂາວ ເສື້ອອ້າຍມາແດ່. ລີ້ຝົນກ່ອນເນາະ ເອົາລີ້ຝົນກ່ອນ. ອັນນີ້ເຮັດຫຍັງນ້ອງໄນ? ນີ້ເຮົາຕົ້ມໃສ່ເຂົ້າ ຕົ້ມເຂົ້າ ໃສ່ເປີດເບິ່ງດູຫາ. ໂອ້ ກຳລັງຕົ້ມນ້ຳ. ກຳລັງຕົ້ມນ້ຳເນາະ ມີໝໍ້ໃຫຍ່ແລ້ວ ປາກະປ໋ອງກໍມີ ໝີ່ກໍມີບາດນີ້. ແບບນີ້ມັນກໍໄຄເດ້ລະບາດນີ້ເນາະ ເດ້ ກວມໄດ້ໝົດເຮືອນເລີຍບາດນີ້ ສອງແຜ່ນ. ຜົວມາລະຜົວຕົກໃຈແລ້ວເນາະ. ຜົວບໍ່ຢາກເຮັດລະ ບໍ່ຢາກເອົາຜົວແລ້ວ. ຜົວມາລະ ຂ້ອຍບໍ່ເອົາເຈົ້າແລ້ວ ແຕ່ຂ້ອຍໄດ້ເຮືອນໃໝ່ແລ້ວບະ. ເອົາ ເຮັດໃດສະ ຢູ່ນຳກັນມາດົນລະ ອີ່ຕົນລູກ ຄິດອີ່ຕົນລູກ. ໂອ້ ສະແດງວ່າຜ້າຫົ່ມໂຕນັ້ນນະ ຊິເຈົ້າບໍ່ຫົ່ມເລີຍ ເກັບໄວ້ ຜ້າຫົ່ມໄມ້ຫັ້ນ ຜ້າຫົ່ມໄມ້ຫັ້ນເກັບໄວ້ແມ່ນບໍ່? ລະຫົ່ມໂຕເກົ່າໄປກ່ອນ. ເຮັດໄດ້ດີໆ ເຮົາຊິເອົາມາ. ເຮັດເຮືອນດີໆ ຈັ່ງຊິເອົາຜ້າຫົ່ມໄມ້ຫັ້ນມາໃຊ້. ເພິ່ນເສຍດາຍຜ້າຫົ່ມ ຢ້ານເອົາມາໃຊ້ພໍດີພໍແດດເນາະ. ບໍ່ດີ ບໍ່ຢາກເອົາມາ. ເອົາໄວ້ເຮືອນດີກ່ອນເນາະ. ແຕ່ມື້ອື່ນ ມື້ເສົານີ້ໄປເຮັດໄຮ່ຢູ່ ແຕ່ເອື້ອຍ. ໄປຮັບຈ້າງບໍ່? ບໍ່ ໄປເຮັດໝາກເດືອຍ. ໄປເຮັດໝາກເດືອຍ ໄຮ່ໃຜ? ໄຮ່ແຕ່ເອື້ອຍ. ໄຮ່ເອື້ອຍ ໄປຊ່ອຍເຂົາບໍ່? ໄປຊ່ອຍເຂົາ. ໄປຊ່ອຍເຂົາ ແລ້ວເຂົາເອົາເຂົ້າໃຫ້ກິນ. ເຂົາກໍໄປເຮັດຢູ່. ຜູ້ນີ້ມາເອົາໄປໃນຜູ້ໃສ. ມື້ອື່ນກໍໄປແລ້ວ ບໍ່ມີເງິນໄປຈະໄປ. ມື້ນັ້ນຂໍຕົວ 150,000 ເຮົາເອົາໄປ. ຊິເຈົ້າຊິໄປໃສ? ແມ່ໄປເດີ ບໍ່ແທ້ເດີ. ປົກລົດ. ແມ່ ອັນນັ້ນນີ້ ໂອ້ ເອົາໄດ້ແລ້ວລະ. ເຂົາເຈົ້າຊິເປັນອັນນັ້ນເດ້ພີ່ນ້ອງ ອັນປະເພນີວັດທະນະທຳເຂົາເຈົ້າ ອັນຜູ້ບ່າວມາຫຼິ້ນນຳຢູ່ເຮືອນ ກໍຫຼິ້ນນຳກັນໄດ້ປົກກະຕິ ນອນນຳກັນໄດ້ປົກກະຕິເລີຍ ຫຍັງວະ ເປັນແນວນັ້ນ. ຄືບ່ອນໂຕຊິໄປຈີບຜູ້ສາວນີ້ ນອນເຮືອນຜູ້ສາວເລີຍເນາະ ຄັນແມ່ນອັນປະເພນີອັນຄົນມົ້ງນະ. ແຕ່ວ່າຖ້າເປັນເຮົາກໍບໍ່ກ້າ. ເປັນເຮົາກໍບໍ່ກ້າ. ແມ່ນເປັນນຳຄົນ ແຕ່ບໍ່ແມ່ນນຳຄອງ. ອັນນີ້ເປັນຮີດຄອງເດ້ບ່ອນໂຕເອີຍ ເປັນຮີດຄອງ ແລ້ວກໍເປັນນຳຄົນເດ້. ບາງຄົນເຂົາກໍບໍ່ຢາກນອນຄືກັນ ບາງຄົນກໍເນາະ ໄປນອນເຮືອນຜູ້ສາວ ມີແຕ່ໄປຫຼິ້ນແລ້ວກໍກັບເນາະ. ແຕ່ວ່າຮີດຄອງເຂົາເຈົ້ານີ້ ໄປຫຼິ້ນແລ້ວນອນເຮືອນຜູ້ສາວໄດ້ ຖ້າພໍ່ແມ່ມັກຮັກແລ້ວນະ ຫຼິ້ນນຳໄດ້ ຄືຂໍພຽງວ່າລູກມັກຮັກກັນນະ. ພາຍຸມາແລ້ວພີ່ນ້ອງເອີຍ ບາດນີ້ເດ້. ລອງອັນອາເມັກ ຄົນນີ້ນະ. ມື້ເຊົ້າກໍໄດ້ແກງພຸ້ນໄປແລ້ວ ຊຶກກັນພຸ້ນເອົາມາຢູ່. ເຝົ້າກອງໄຟ ເຝົ້າກອງໄຟ. ມັນຄືຮົ່ວຫວາ ກ່ອນນັ້ນມັນເປັນຫຍັງ ມັນຄືຮົ່ວຫວາ? ນ້ຳອ່າງນັ້ນຕິ. ນ້ຳຄ້າງ ອັນຄ້າງອັນນີ້ນີ້ ນ້ຳຄ້າງມັນຮົ່ວເດ້ເນາະ. ແມ່ນໆ. ມັນຕ້ອງເອົາສັ້ນໆໄວ້ເນາະ. ແມ່ນ. ທາງບ້ານກະໂຈນພຸ້ນ. ດຽວນີ້ນັ້ນ ບ່າວໂຕ້ກໍຍັງຄົງຢູ່ທີ່ເຮືອນຂອງນ້ອງໄນຢູ່ ພີ່ນ້ອງເອີຍ. ດຽວບ່າວໂຕ້ຈະມາເບິ່ງ ຈະພາພີ່ນ້ອງມາເບິ່ງວິທີການຫຸງເຂົ້າຂອງເຂົາເຈົ້າ. ຈົ້າກັນກ່ອນ. ນີ້ແມ່ນ້ອງກໍກຳລັງລ້າງເຂົ້າພີ່ນ້ອງເນາະນີ້. ລ້າງເຂົ້າຈັ່ງຊີ້ ລ້າງເອົານ້ຳເຂົ້າອອກ ແລ້ວກະເອົາໄປລົງນ້ຳ ລ້າງປະມານສອງເທື່ອນະພີ່ນ້ອງເນາະ. ເຂົ້ານີ້ກໍເປັນເຂົ້າທີ່ເຮົາເອົາມາມື້ນີ້ນີ້ເອງ. ນີ້ ນ້ອງໄນກໍດັງໄຟ ແລ້ວກະກຳລັງຫຸງເຂົ້າແລ້ວພີ່ນ້ອງ. ນີ້ນ້ຳກໍເດືອດລະ ລໍຖ້າແຕ່ເອົາເຂົ້າລົງຢ່າງດຽວ. ເປັນຫຍັງຫຍິບກະເປົາ ກະເປົາຂາດເຫາະ? ນ້ອງໄນເພິ່ນຊິຫຍິບກະເປົາ ກະເປົາຂາດ ກະເປົາຂາດ ກະເປົາ. ນີ້ກໍຈະເປັນຖ້ວຍໄມ້ນັ້ນເອງພີ່ນ້ອງເອີຍ ຖ້ວຍໄມ້. ນ້ຳກໍເດືອດແລ້ວ ລໍຖ້າເອົາເຂົ້າລົງ. ຂັ້ນຕອນຕໍ່ໄປກໍຄືເອົາເຂົ້າລົງເນາະພີ່ນ້ອງເນາະ. ຂັ້ນຕອນຕໍ່ໄປກໍຈະຊິເອົາເຂົ້າລົງໄປລວກເນາະ. ແມ່ນ ລົງໄປລວກແລ້ວກໍມັນສຸກໜ້ອຍໜຶ່ງ ແລ້ວກໍເທນ້ຳອອກ. ແມ່ນ ເທນ້ຳອອກ ໃນກໍລະນີທີ່ນ້ຳຫຼາຍ. ແມ່ນ ແຕ່ຖ້ານ້ຳມັນໜ້ອຍ ແລ້ວເຂົ້າມັນບໍ່ທັນສຸກແລ້ວພໍດີ ແລ້ວເຂົາເຈົ້າກໍຊິບໍ່ເທເລີຍເນາະ. ແມ່ນໆ ເອົາໄປຄ້າງໄຟເອົາເລີຍ. ຫຍິບກະເປົາ. ສະຫວັດດີ ບາງຄົນກັບບ້ານບໍ່ໄດ້ແລ້ວນີ້ ຝົນຕົກ. ພີ່ສະເຖດ ໃຊ່ພີ່ໄໝທີ່ທັກເຟສບຸກມາຫາຜົມ ໃຊ່ເຟສພີ່ຫຼືເປົ່າ? ແມ່ນແລ້ວ ແມ່ນແລ້ວ. ອໍ ໂອເຄ ທັກມາຫານ້ອງແດ່ ມີເລື່ອງຢາກລົມນຳ. ນີ້ເອົາເຂົ້າລົງໄປແລ້ວເນາະ ເບິ່ງໂຕເນາະ. ແມ່ນ ຂັ້ນຕອນນີ້ກໍຄືເອົາເຂົ້າລົງ. ຂັ້ນຕອນນີ້ກໍເອົາເຂົ້າລົງໄປ ເພາະວ່ານ້ຳເດືອດນ້ຳຮ້ອນແລ້ວ ເອົາເຂົ້າໄປແຊ່ນ້ຳລ້າງ ແລ້ວກໍເອົາມາລົງບາດນີ້. ຕອນນີ້ບ່າວເພິ່ນຢູ່ທີ່ບ້ານນ້ອງໄນ ລະຫວ່າງລໍການຝົນຕົກຝົນເຊົາ ເບິ່ງມັນຊິເຊົາຫຼືບໍ່ເຊົາພີ່ນ້ອງ ເພາະວ່າກັບໄດ້ຫຼືບໍ່ໄດ້ ນອນຢູ່ນີ້ບໍ່ນີ້? ບໍ່ໄດ້ຫວາ ນອນກອງກັນຢູ່ນີ້ເນາະ. ນອນລຽນໆກັນຢູ່ນີ້ ກອງກັນຢູ່ນີ້. ໃຫ້ນອນນຳຢູ່ບໍ່? ນອນນຳໄດ້ບໍ່? ນອນໄດ້ ໄດ້ເນາະ ນອນໄດ້ເນາະ. ດີແຕ່ພໍດີເຮົາເອົາອັນຜ້າບັດຄຸມທັນເນາະພີ່ນ້ອງເນາະ. ຖ້າວ່າຄຸມບໍ່ທັນນີ້ ສະພາບບ່ອນນີ້ນີ້ຖືວ່າເປັນຂີ້ຕົມໝົດເລີຍພີ່ນ້ອງເອີຍ. ຄັບຜົມ. ສະພາບນອນບໍ່ໄດ້ກໍປະມານນີ້ ນັ່ງເອົາເນາະ ນັ່ງນອນເນາະ ນັ່ງຫຼັບ ເອົາລົງໄປເລີຍ ນັ່ງຫຼັບເອົາ ເວົ້າຢອກເອົາ. ດຽວກໍຈະຖ່າຍແຕ່ລະຂັ້ນຕອນໃຫ້ພີ່ນ້ອງໄດ້ເບິ່ງນຳກັນເນາະພີ່ນ້ອງເນາະ. ຫວັງວ່າຄົງຈະບໍ່ປິວ ໄປເຮັດ ໄປຖ່າຍຄລິບກ່ອນ ຈະເອົາໃຫ້ຂ້ອຍນະ. ມາເບິ່ງກ່ອນ ໄປພີ່ນ້ອງ ດຽວບ່າວໂຕ້ກໍຈະພາພີ່ນ້ອງໄປທ່ຽວກັນນີ້ແຫຼະ ໄປທ່ຽວເບິ່ງໃນໝູ່ບ້ານ ແລ້ວກໍເອົາອັນ ບໍ່ມີຫຍັງຕ້ອນຫຍັງຝາກ ເອົາເຮັດໃຫ້ ໂທລະສັບໄປໃຫ້ນ້ອງ. ເຈົ້າມີກິນຢູ່ບໍ່? ມີກິນຢູ່ເນາະ. ນ້ອງ ບ່າວໂຕ້ກໍລືມຊື້ໃຫ້ພີ່ນ້ອງກິນ. ໂອເຄ ກັບກ່ອນເດີ. ບ່າວໂຕ້ກໍຂໍໃຫ້ນ້ອງເຂົ້າຫາກັນດົນໆເນາະພີ່ນ້ອງເນາະ. ບ່າວໂຕ້ກໍເຊື່ອວ່າມື້ໜຶ່ງບ່າວໂຕ້ກໍຄືຊິມີເປັນນີ້ຄືກັນ.